ໃນຕອນເຊົ້າຂອງວັນທີ 23 ພຶດສະພາ 2025 ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ ໄດ້ຈັດກອງປະຊຸມພົບປະແລກປ່ຽນບົດຮຽນຂອງຄະນະຊຸດຝຶກອົບຮົມພະນັກງານນຳພາຄຸ້ມຄອງຂັ້ນສູງ ໄລຍະ 15 ວັນ ຊຸດທີ 2 ປະຈຳປີ 2025 ຂອງສະຖາບັນການເມືອງ ການປົກຄອງແຫ່ງຊາດ ກັບຄະນະພັກ ອົງການປົກຄອງແຂວງບໍລິຄຳໄຊ ໂດຍການເປັນປະທານຮ່ວມຂອງທ່ານ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງບໍລິຄຳໄຊ ແລະ ທ່ານ ດາວສະຫວັນ ເຄືອມີໄຊ ກຳມະການປະຈຳພັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີຫົວໜ້າກົມ, ຮອງກົມ, ຄູອາຈານ, ຫົວໜ້າ, ຮອງຫົວໜ້າພະແນກການ ແລະ ຂະແໜງການຂອງແຂວງບໍລິຄຳໄຊເຂົ້າຮ່ວມ. ທ່ານ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງບໍລິຄຳໄຊ ໄດ້ລາຍງານແຜນພັດທະນາເສດຖະກິດສັງຄົມຂອງແຂວງໃນໄລຍະຜ່ານມາວ່າ ແຂວງບໍລິຄຳໄຊປະກອບມີເຈັດຕົວເມືອງ, 284 ບ້ານ, 56,820 ຄອບຄົວ, ພົ້ນທຸກແລ້ວ 55,137 ຄອບຄົວ ເທົ່າກັບ 97 ກວ່າສ່ວນຮ້ອຍ. ຄອບຄົວທຸກຍາກຍັງເຫຼືອ 1,683 ຄອບຄົວ ເທົ່າກັບ 2 ກວ່າສ່ວນຮ້ອຍ. ການຂະຫຍາຍຕົວດ້ານເສດຖະກິດປີ 2024 ຜ່ານມາມີການຂະຫຍາຍຕົວຕໍ່ເນື່ອງໃນລະດັບ 5 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ 14 ພັນຕື້ກີບ, ສະເລ່ຍຕໍ່ຫົວຄົນ 1,950 ໂດລາຕໍ່ຄົນຕໍ່ປີ, ຜະລິດເຂົ້ານາແຊງໄດ້ທັງໝົດ 118,482 ໂຕນ, ສະເລ່ຍໃສ່ຫົວຄົນໄດ້ປະມານ 354 ກິໂລຕໍ່ຄົນຕໍ່ປີ. ນອກຈາກນັ້ນຍັງມີໂຮງງານໝໍ້ແປງໄຟຟ້າ, ໂຮງງານຊິລິຄອນ, ໂຮງງານຜະລິດແປ້ງມັນຕົ້ນ, ໂຮງງານປຸງແຕ່ງຢາງພາລາ ແລະ ໂຮງງານອື່ນໆ ທີ່ເປັນທ່າແຮງໃນການຜະລິດ ແລະ ສົ່ງອອກຂອງແຂວງ. ຈາກນັ້ນ, ຄະນະຊຸດຝຶກອົບຮົມພະນັກງານນຳພາຄຸ້ມຄອງຂັ້ນສູງ ຍັງໄດ້ຜັດປ່ຽນການປະກອບຄຳຄິດຄຳເຫັນຕໍ່ບົດລາຍງານດັ່ງກ່າວ ເປັນຕົ້ນ ການແກ້ໄຂຄວາມທຸກຍາກຂອງປະຊາຊົນ, ການຄຸ້ມຄອງການຂຸດຄົ້ນບໍ່ແຮ່, ການຈັດຕັ້ງຜັນຂະຫຍາຍມະຕິຕ່າງໆ, ການປະຕິບັດວິໄນພັກ, ຂໍ້ສະດວກ, ຂໍ້ຫຍຸ້ງຍາກໃນການປະຕິບັດຕໍ່ການສໍ້ລາດບັງຫຼວງເສດຖະກິດທີ່ເປັນທ່າແຮງຂອງແຂວງ ທີ່ເຮັດໃຫ້ການເກັບລາຍຮັບໄດ້ລື່ນຄາດໝາຍ, ການຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ, ການຜະລິດທົດແທນການນຳເຂົ້າ ແລະ ບັນຫາອື່ນໆ. ພ້ອມກັນນີ້, ທັງສອງພາກສ່ວນຍັງໄດ້ແລກປ່ຽນຂອງທີ່ລະນຶກໃຫ້ເຊິ່ງກັນແລະກັນຕື່ມອີກ.